ລາຍການຂ່າວນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ. ສະບາຍດີທ່ານຜູ້ຟັງທີ່ເຄົາລົບ, ທີ່ນີ້ສະຖານີວິທະຍຸກະຈາຍສຽງນະຄອນຫຼວງວຽງຈັນ. ລາຍການຂ່າວນະຄອນຫຼວງວຽງຈັນ ປະຈຳວັນພະຫັດ ວັນທີ 13 ພະຈິກ ປີ 2025 ເຊິ່ງມີຂ່າວສຳຄັນຕ່າງໆ ມານຳສະເໜີຕໍ່ບັນດາທ່ານ. ຕໍ່ໄປເຊີນທ່ານຮັບຟັງລາຍລະອຽດ. ປະທານປະເທດຕ້ອນຮັບຮອງນາຍົກລັດຖະມົນຕີສາທາລະນະລັດສັງຄົມນິຍົມຫວຽດນາມ. ໃນວັນທີ 12 ພະຈິກນີ້ ທີ່ຫ້ອງວ່າການສູນກາງພັກ, ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງສະຫາຍ ໂຮ ດຶກຟຶກ ກຳມະການສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍຄະນະ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 12 ຫາ 13 ພະຈິກນີ້. ໃນໂອກາດນີ້, ສະຫາຍ ທອງລຸນ ສີສຸລິດ ໄດ້ສະແດງຄວາມຍິນດີຕ້ອນຮັບອັນອົບອຸ່ນ ແລະ ຕີລາຄາສູງຕໍ່ການເດີນທາງມາຢ້ຽມຢາມເຮັດວຽກຄັ້ງນີ້, ເຊິ່ງມີຄວາມໝາຍແນໃສ່ຊຸກຍູ້ບັນດາໂຄງການຮ່ວມມືສອງຝ່າຍໃຫ້ມີຄວາມຄືບໜ້າ ແລະ ມີຜົນສຳເລັດ, ພ້ອມທັງເປັນການກະກຽມໃຫ້ການເດີນທາງມາຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງສະຫາຍ ໂຕເດີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ ເພື່ອເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ເຂົ້າຮ່ວມການພົບປະສອງກົມການເມືອງລາວ-ຫວຽດນາມ ກໍຄືການກະກຽມກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືທະວີພາຄີລະຫວ່າງສອງລັດຖະບານລາວ-ຫວຽດນາມ ທີ່ຈະມີຂຶ້ນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນທ້າຍປີ 2025 ນີ້ ກໍຄືການປະກອບສ່ວນເຂົ້າໃນການຮັດແໜ້ນສາຍພົວພັນຮ່ວມມືລະຫວ່າງສອງພັກສອງລັດລາວ-ຫວຽດນາມ ໃຫ້ແໜ້ນແຟ້ນຍິ່ງໆຂຶ້ນ. ສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຝາກຄວາມຢ້ຽມຢາມຖາມຂ່າວອັນອົບອຸ່ນ ແລະ ສະໜິດສະໜົມເຖິງສະຫາຍ ໂຕເດີມ ເລຂາທິການໃຫຍ່, ສະຫາຍ ເລືອງ ເຈືອງ ປະທານປະເທດ ແລະ ບັນດາການນຳຂັ້ນສູງຂອງພັກລັດສາທາລະນະລັດສັງຄົມນິຍົມຫວຽດນາມ, ພ້ອມທັງໄດ້ສະແດງຄວາມເສົ້າສະຫຼົດໃຈຢ່າງສຸດຊຶ້ງຕໍ່ຜົນກະທົບຈາກພາຍຸ ແລະ ໄພພິບັດນ້ຳຖ້ວມໃນໄລຍະຜ່ານມາ. ໃນໂອກາດດັ່ງກ່າວ, ສອງຝ່າຍໄດ້ແຈ້ງສະພາບການພັດທະນາເສດຖະກິດສັງຄົມຂອງແຕ່ລະປະເທດໃຫ້ກັນຊາບໂດຍຫຍໍ້, ພ້ອມທັງໄດ້ສະແດງຄວາມຊົມເຊີຍຕໍ່ຜົນສຳເລັດທີ່ສອງປະເທດຍາດມາໄດ້ໃນໄລຍະຜ່ານມາ. ສອງຝ່າຍໄດ້ຕີລາຄາການພົວພັນຮ່ວມມືລະຫວ່າງສອງປະເທດໃນໄລຍະຜ່ານມາ ກໍຄືແຜນການໃນຕໍ່ໜ້າ, ເຊິ່ງເຫັນວ່າສອງຝ່າຍສືບຕໍ່ມີການພົບປະ ແລະ ແລກປ່ຽນຂອງຄະນະຜູ້ແທນຂັ້ນຕ່າງໆຢ່າງເປັນປົກກະຕິ. ການຈັດຕັ້ງປະຕິບັດບັນດາໂຄງການຮ່ວມມືສອງຝ່າຍໄດ້ສຳເລັດຫຼາຍໂຄງການ, ສືບຕໍ່ເພີ່ມທະວີຮັດແໜ້ນການຮ່ວມມືດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ແລະ ການຕ່າງປະເທດ ເພື່ອຮ່ວມກັນຮັບມືກັບສິ່ງທີ່ທ້າທາຍ. ຊຸກຍູ້ການເຊື່ອມໂຍງທາງດ້ານເສດຖະກິດ ໂດຍເລີ່ມຈາກການເຊື່ອມໂຍງທາງດ້ານຄົມມະນາຄົມ, ພ້ອມທັງສືບຕໍ່ເອົາໃຈໃສ່ເພີ່ມທະວີການສຶກສາອົບຮົມມູນເຊື້ອຄວາມສາມັກຄີພິເສດລາວ-ຫວຽດນາມ ໃຫ້ຖັນແຖວພະນັກງານ ແລະ ປະຊາຊົນ, ໂດຍສະເພາະແມ່ນຊາວໜຸ່ມເຍົາວະຊົນຮຸ່ນສືບທອດຂອງສອງປະເທດ. ໃນຂະນະດຽວກັນ, ສະຫາຍ ໂຮ ດຶກຟຶກ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບອັນອົບອຸ່ນ ແລະ ໄດ້ແຈ້ງຜົນການພົບປະສອງຝ່າຍກັບສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ. ພ້ອມທັງໄດ້ສະແດງຄວາມໝາຍໝັ້ນວ່າ ຈະສືບຕໍ່ເຮັດວຽກຮ່ວມກັບຝ່າຍລາວຢ່າງໃກ້ຊິດ ເພື່ອຊຸກຍູ້ການຈັດຕັ້ງປະຕິບັດບັນດາຂໍ້ຕົກລົງທີ່ການນຳສອງປະເທດໄດ້ຕົກລົງເຫັນດີຮ່ວມກັນ, ກໍຄືບັນດາໂຄງການຮ່ວມມືຍຸດທະສາດຕ່າງໆ ໃຫ້ປາກົດຜົນເປັນຮູບປະທຳຕາມຄາດໝາຍທີ່ວາງໄວ້. ຮອງນາຍົກລັດຖະມົນຕີລາວ-ຫວຽດນາມພົບປະສອງຝ່າຍ. ວັນທີ 12 ພະຈິກນີ້ ທີ່ນະຄອນຫຼວງວຽງຈັນ, ສາທາລະນະລັດປະຊາທິປະໄຕປະຊາຊົນລາວ, ສະຫາຍ ສະເຫຼີມໄຊ ກົມມະສິດ ກຳມະການກົມການເມືອງສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ພົບປະເຮັດວຽກກັບສະຫາຍ ໂຮ ດຶກຟຶກ ກຳມະການສູນກາງພັກ, ຮອງນາຍົກລັດຖະມົນຕີແຫ່ງສາທາລະນະລັດສັງຄົມນິຍົມຫວຽດນາມ ໃນໂອກາດເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ໃນວັນທີ 12 ຫາ 13 ພະຈິກນີ້. ໃນການພົບປະສອງຝ່າຍໄດ້ປຶກສາຫາລື ແລະ ແລກປ່ຽນຄວາມຄິດເຫັນຢ່າງກົງໄປກົງມາ ດ້ວຍໄມຕີຈິດມິດຕະພາບ, ເຂົ້າອົກເຂົ້າໃຈເຊິ່ງກັນແລະກັນ, ໂດຍໄດ້ຕີລາຄາສູງຕໍ່ສາຍພົວພັນຮ່ວມມືສອງຝ່າຍ ທີ່ໄດ້ຮັບການເສີມຂະຫຍາຍ ແລະ ພັດທະນາຂຶ້ນເປັນກ້າວໆ. ການນຳຂັ້ນສູງກໍຄືບັນດາກະຊວງ, ຂະແໜງການ ແລະ ທ້ອງຖິ່ນຂອງສອງປະເທດ ມີການແລກປ່ຽນຢ້ຽມຢາມໄປມາຫາສູ່ກັນຢ່າງເປັນປົກກະຕິ. ສອງຝ່າຍໄດ້ເປັນເຈົ້າການປະສານສົມທົບກັນຢ່າງໃກ້ຊິດ ແລະ ຕັ້ງໜ້າຈັດຕັ້ງຜັນຂະຫຍາຍ. ຜົນຂອງການພົບປະສອງກົມການເມືອງ ກໍຄືຂໍ້ຕົກລົງວ່າດ້ວຍການຮ່ວມມືລາວ-ຫວຽດນາມ ປະຈຳປີ 2025 ເຊິ່ງໄດ້ຮັບໝາກຜົນ ແລະ ມີຄວາມຄືບໜ້າໃນທຸກຂົງເຂດວຽກງານ ເປັນຕົ້ນ ການຮ່ວມມືທາງດ້ານການເມືອງ, ການຕ່າງປະເທດ, ປ້ອງກັນຊາດ, ປ້ອງກັນຄວາມສະຫງົບ, ການສຶກສາ ແລະ ກໍ່ສ້າງຊັບພະຍາກອນມະນຸດ, ເສດຖະກິດ, ການຄ້າ, ການລົງທຶນ ແລະ ອື່ນໆ. ພ້ອມນີ້ສອງຝ່າຍຍັງໄດ້ເນັ້ນໜັກໃນການເສີມຂະຫຍາຍ ແລະ ຮັດແໜ້ນສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ລາວ-ຫວຽດນາມ. ສອງຝ່າຍເຫັນດີເປັນເອກະພາບໃນການຊຸກຍູ້ຕິດຕາມບັນດາກະຊວງ, ຂະແໜງການຕ່າງໆ ສືບຕໍ່ຈັດຕັ້ງປະຕິບັດບັນດາຜົນຂອງການພົບປະຂອງສອງກົມການເມືອງ, ກໍຄືຜົນກອງປະຊຸມຄັ້ງທີ 47 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ, ໂດຍສະເພາະການຈັດຕັ້ງປະຕິບັດບັນດາໂຄງການຮ່ວມມືທີ່ມີລັກສະນະຍຸດທະສາດຂອງສອງປະເທດ ໃຫ້ມີປະສິດທິພາບ ແລະ ປະສິດທິຜົນເປັນຮູບປະທຳ ເຊັ່ນ ໂຄງການທາງດ່ວນວຽງຈັນ-ຮ່າໂນ້ຍ, ໂຄງການທ່າເຮືອຫຸ່ງອ່າງ 1 2 3, ໂຄງການພັດທະນາເສັ້ນທາງລົດໄຟລາວ-ຫວຽດນາມ ແລະ ໂຄງການອື່ນໆ. ພິເສດ, ສອງຝ່າຍໄດ້ປຶກສາຫາລືຢ່າງກົງໄປກົງມາ ເພື່ອຊອກຫາວິທີແກ້ໄຂຮ່ວມກັນ ໂຄງການທີ່ຍັງຄົງຄ້າງ ເປັນຕົ້ນແມ່ນ ໂຄງການບໍ່ເກືອກາລີຢູ່ແຂວງຄຳມ່ວນ ແລະ ການປູກຢາງພາລາຂອງກຸ່ມບໍລິສັດຢາງພາລາຫວຽດນາມ. ນອກນີ້, ສອງຝ່າຍຍັງໄດ້ເຫັນດີເປັນເອກະພາບ ເພື່ອກະກຽມຄວາມພ້ອມຮອບດ້ານ ໃຫ້ການເດີນທາງມາຢ້ຽມຢາມລັດຖະກິດຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ ຂອງສະຫາຍ ໂຕເດີມ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກຄອມມູນິດຫວຽດນາມ, ພ້ອມທັງເຂົ້າຮ່ວມພິທີສະເຫຼີມສະຫຼອງວັນຊາດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ ແລະ ການເຂົ້າຮ່ວມການພົບປະລະຫວ່າງສອງກົມການເມືອງ, ການກະກຽມໃຫ້ກອງປະຊຸມຄັ້ງທີ 48 ຂອງຄະນະກຳມະການຮ່ວມມືລາວ-ຫວຽດນາມ ທີ່ຈະມີຂຶ້ນຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວໃນທ້າຍປີ 2025. ໃນການຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຄັ້ງນີ້, ສະຫາຍ ໂຮ ດຶກຟຶກ ພ້ອມຄະນະຍັງຈະໄດ້ໄປຢ້ຽມຢາມ ແລະ ຕິດຕາມຄວາມຄືບໜ້າໂຄງການກໍ່ສ້າງສວນສາທາລະນະມິດຕະພາບລາວ-ຫວຽດນາມ, ເຊິ່ງເປັນສັນຍາລັກແຫ່ງຄວາມສາມັກຄີພິເສດ ແລະ ການຮ່ວມມືຮອບດ້ານລະຫວ່າງສອງພັກ, ສອງລັດ ແລະ ປະຊາຊົນສອງຊາດລາວ-ຫວຽດນາມ ທີ່ມີມາແຕ່ດົນນານ ແລະ ໄດ້ຮັບການເພີ່ມພູນຄູນສ້າງຂຶ້ນຢ່າງບໍ່ຢຸດຢັ້ງ. ລັດຖະບານຈະສຸມໃສ່ຫຼາຍບັນຫາເພື່ອແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ. ທ່ານ ສະເຫຼີມໄຊ ກົມມະສິດ ຮອງນາຍົກລັດຖະມົນຕີ ໄດ້ລາຍງານການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນໃນໄລຍະ 5 ປີ 2021 ຫາ 2025 ແລະ ທິດທາງຕໍ່ໜ້າ ຕໍ່ກອງປະຊຸມສະໄໝສາມັນເທື່ອທີ 10 ຂອງສະພາແຫ່ງຊາດຊຸດທີ 9 ໃນວັນທີ 12 ພະຈິກນີ້ ທີ່ຫໍປະຊຸມແຫ່ງຊາດ ພາຍໃຕ້ການເປັນປະທານຂອງທ່ານ ໄຊສົມພອນ ພົມວິຫານ ປະທານສະພາແຫ່ງຊາດ. ທ່ານ ສະເຫຼີມໄຊ ກົມມະສິດ ກ່າວວ່າ, ວາລະແຫ່ງຊາດວ່າດ້ວຍການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດການເງິນ ຍັງຖືວ່າເປັນວຽກງານບຸລິມະສິດຂອງລັດຖະບານ ທີ່ຈະໄດ້ສືບຕໍ່ຈັດຕັ້ງຜັນຂະຫຍາຍຢ່າງໜັກແໜ້ນ ແລະ ບຸກທະລຸ ແນໃສ່ສ້າງຄວາມເຂັ້ມແຂງດ້ານເສດຖະກິດຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວຫຼາຍຂຶ້ນ. ໃນໄລຍະປີ 2026 ຫາ 2030 ຈະສຸມໃສ່ສະເໜີຄົ້ນຄວ້າ ເຊື່ອມສານເນື້ອໃນຈິດໃຈ ແລະ ບັນດາວຽກງານຈຸດສຸມຂອງວາລະແຫ່ງຊາດໃນໄລຍະ 2021 ຫາ 2025 ເຂົ້າໃນເນື້ອໃນ ແລະ ມາດຕະການການຈັດຕັ້ງປະຕິບັດຂອງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ແຜນປະຕິບັດງານຂອງແຕ່ລະຂະແໜງການ ຕິດພັນກັບການຜັນຂະຫຍາຍມະຕິ 04 ຂອງກົມການເມືອງສູນກາງພັກ ວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງ, ພ້ອມທັງຄົ້ນຄວ້າກຳນົດຄາດໝາຍສູ້ຊົນໃນແຕ່ລະດ້ານ, ອີງໃສ່ໝາກຜົນຂອງການຈັດຕັ້ງປະຕິບັດວາລະແຫ່ງຊາດໃນໄລຍະຜ່ານມາ ແລະ ຄາດໝາຍດ້ານເສດຖະກິດມະຫາພາກໃນໄລຍະຕໍ່ໜ້າ, ສືບຕໍ່ຊຸກຍູ້ການຂະຫຍາຍຕົວເສດຖະກິດແຫ່ງຊາດໃຫ້ຢູ່ໃນລະດັບ 5 ຫາ 6 ສ່ວນຮ້ອຍຕໍ່ປີ. ໂດຍສຸມໃສ່ການສ້າງເງື່ອນໄຂ ແລະ ປັບປຸງປັດໄຈການຜະລິດຂອງຂະແໜງການເສດຖະກິດທີ່ເປັນບຸລິມະສິດ ແລະ ເປັນປາຍແຫຼມ ລວມມີ ໜຶ່ງ ຂະແໜງພະລັງງານ, ສອງ ຂະແໜງການຜະລິດກະສິກຳ ແລະ ປຸງແຕ່ງກະສິກຳ, ສາມ ຂະແໜງການຜະລິດປຸງແຕ່ງອຸດສາຫະກຳ ລວມທັງປຸງແຕ່ງແຮ່ທາດ, ສີ່ ຂະແໜງການທ່ອງທ່ຽວ, ຫ້າ ຂະແໜງການບໍລິການຂົນສົ່ງ ແລະ ໂລຈິສຕິກ, ຫົກ ຂະແໜງອຸດສາຫະກຳປຸງແຕ່ງທີ່ເປັນຕ່ອງໂສ້ການຜະລິດພາກພື້ນ, ຕິດພັນກັບທ່າແຮງດ້ານຊັບພະຍາກອນທີ່ຕັ້ງເຊື່ອມຈອດ ແລະ ເຈັດ ຂະແໜງເຕັກໂນໂລຊີ ແລະ ຂໍ້ມູນຂ່າວສານ. ການສົ່ງເສີມການຜະລິດພາຍໃນເພື່ອທົດແທນການນຳເຂົ້າ ແລະ ສົ່ງອອກ, ສືບຕໍ່ສຸມໃສ່ການສ້າງຄວາມເຂັ້ມແຂງດ້ານການຜະລິດກະສິກຳ ເພື່ອຄ້ຳປະກັນສະບຽງອາຫານໃຫ້ພຽງພໍ ແລະ ສາມາດຈໍລະຈອນສະໜອງສິນຄ້າດັ່ງກ່າວໃຫ້ທົ່ວເຖິງໃນຂອບເຂດທົ່ວປະເທດ, ໂດຍສະເພາະແກ້ໄຂບັນຫາດ້ານຕົ້ນທຶນຂອງການຂົນສົ່ງ, ສຸມໃສ່ການຜະລິດ ແລະ ສະໜອງແນວພັນພືດ ແລະ ສັດພາຍໃນໃຫ້ພຽງພໍ, ຫຼຸດຜ່ອນການນຳເຂົ້າແນວພັນສັດ ແລະ ສັດໄດ້ຫຼາຍທີ່ສຸດ. ນອກຈາກນັ້ນ, ມີຄວາມຈຳເປັນທີ່ຈະໄດ້ປັບປຸງບັນຊີສິນຄ້າສົ່ງເສີມການຜະລິດພາຍໃນ ເພື່ອທົດແທນການນຳເຂົ້າຢ່າງຈະແຈ້ງ, ພ້ອມທັງສົ່ງເສີມຢ່າງມີຈຸດສຸມ, ກຳນົດເຂດການຜະລິດ ແລະ ເຂດທີ່ຈຳເປັນຕ້ອງໄດ້ນຳເຂົ້າສິນຄ້າຢ່າງຈະແຈ້ງ, ມີນະໂຍບາຍຄຸ້ມຄອງຢ່າງມີປະສິດທິຜົນ ແລະ ຈັດສັນງົບປະມານສະເພາະ ເພື່ອສົ່ງເສີມການຜະລິດສິນຄ້າທີ່ເປັນທ່າແຮງ. ອີກດ້ານໜຶ່ງ, ສຸມໃສ່ຂະຫຍາຍການຜະລິດກະສິກຳທີ່ໄດ້ຮັບໂກຕາເຂົ້າເຖິງຕະຫຼາດຢູ່ປະເທດເພື່ອນບ້ານໃກ້ຄຽງໃຫ້ເປັນຮູບປະທຳ, ໂດຍສະເພາະການຮັບປະກັນ ແລະ ການຢັ້ງຢືນດ້ານຄຸນນະພາບ ແລະ ພັດທະນາໂຄງລ່າງພື້ນຖານ, ສະໜັບສະໜູນຂະບວນການຜະລິດຂອງກະສິກຳທີ່ມີທ່າແຮງ ແລະ ຫັນໄປສູ່ການປຸງແຕ່ງພາຍໃນໃຫ້ໄດ້ຫຼາຍຂຶ້ນ, ເປັນຕົ້ນການປຸງແຕ່ງຢາງພາລາ, ປຸຍ ແລະ ອື່ນໆ. ການຄຸ້ມຄອງດ້ານການເງິນງົບປະມານ ຄວນສຸມໃສ່ການຂະຫຍາຍຖານລາຍຮັບພາຍໃນໃຫ້ໄດ້ໃນລະດັບ 20 ສ່ວນຮ້ອຍຂອງ GDP ເປັນຕົ້ນຖານອາກອນມູນຄ່າເພີ່ມ, ອາກອນຊົມໃຊ້, ອາກອນທີ່ດິນ, ອາກອນສິ່ງແວດລ້ອມ ແລະ ອື່ນໆ. ຫຼຸດຜ່ອນການຍົກເວັ້ນການເກັບລາຍຮັບພາສີອາກອນ, ໂດຍສະເພາະຕິດພັນກັບໂຄງການລົງທຶນສຳປະທານຕ່າງປະເທດ ແລະ ສືບຕໍ່ເລັ່ງການຫັນເປັນທັນສະໄໝຂອງວຽກງານການເງິນ. ການເພີ່ມຂຶ້ນຂອງລາຍຮັບພາຍໃນຈະສ້າງເງື່ອນໄຂໃນການປັບປຸງໂຄງສ້າງດ້ານລາຍຈ່າຍ, ເຊິ່ງສາມາດມີແຫຼ່ງທຶນຊຳລະໜີ້ສິນ ແລະ ຈັດສັນເຂົ້າສູ່ການພັດທະນາເສດຖະກິດສັງຄົມໄດ້ຫຼາຍຂຶ້ນ. ໄປຄຽງຄູ່ກັບການສຸມໃສ່ປັບປຸງປະສິດທິຜົນດ້ານລາຍຈ່າຍງົບປະມານຢ່າງມີຈຸດສຸມ, ສຸມໃສ່ການແກ້ໄຂໜີ້ສິນສາທາລະນະໃຫ້ຜ່ອນລົງ, ໂດຍສຸມໃສ່ການກຳຈັດການເບີກຖອນເງິນກູ້, ຂົນຂວາຍນຳໃຊ້ແຫຼ່ງທຶນທີ່ບໍ່ແມ່ນການກູ້ຢືມ, ເລັ່ງເກັບຄືນເງິນກູ້ຕໍ່ຈາກບັນດາລັດວິສາຫະກິດ ແລະ ຈຳກັດການອອກຄ້ຳປະກັນໃໝ່ໃຫ້ໂຄງການ ຫຼື ລັດວິສາຫະກິດ ແລະ ປັບປຸງໂຄງສ້າງໜີ້ ໂດຍການຕໍ່ອາຍຸ ຫຼື ກູ້ຢືມໃນເງື່ອນໄຂທີ່ມີຕົ້ນທຶນຕ່ຳກວ່າ ເພື່ອຊຳລະໜີ້ສິນ ແລະ ອື່ນໆ. ທ່ານ ສະເຫຼີມໄຊ ກົມມະສິດ ຍັງກ່າວຕື່ມວ່າ, ຄຽງຄູ່ກັນນັ້ນ, ຈະສືບຕໍ່ສ້າງຄວາມເຂັ້ມແຂງດ້ານເງິນຕາ ໂດຍສຸມໃສ່ການປັບປຸງນິຕິກຳ, ເຄື່ອງມື ແລະ ກົນໄກການຄຸ້ມຄອງເງິນຕາໃຫ້ພຽງພໍ ແລະ ມີປະສິດທິຜົນສູງ, ດັດປັບບັນດາອັດຕາດອກເບ້ຍພື້ນຖານຂອງທະນາຄານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ເຮັດໃຫ້ສາມາດຊີ້ນຳຕະຫຼາດໄດ້ດີ, ດັດປັບອັດຕາເງິນແຮ່ຝາກບັງຄັບໃຫ້ສອດຄ່ອງໃນແຕ່ລະໄລຍະ, ຊຸກຍູ້ການເຄື່ອນໄຫວຕະຫຼາດລະຫວ່າງທະນາຄານໃຫ້ເຂັ້ມແຂງ, ຕະຫຼາດຊື້ຂາຍເງິນຕາຕ່າງປະເທດທີ່ຫຼາກຫຼາຍ, ເຂັ້ມງວດການຄຸ້ມຄອງກະແສໄຫຼເຂົ້າອອກຂອງເງິນຕາຕ່າງປະເທດ, ເພີ່ມທະວີການສ້າງເຄື່ອງມື ແລະ ມາດຖານໃນການຄຸ້ມຄອງລະບົບທະນາຄານທຸລະກິດ ແລະ ຫຼຸດຜ່ອນຄວາມສ່ຽງການດຳເນີນທຸລະກິດທະນາຄານ, ສ້າງຄວາມເຂັ້ມແຂງ ແລະ ຂະຫຍາຍໂຄງການສິນເຊື່ອ ເພື່ອຊຸກຍູ້ເສດຖະກິດ, ຮັບປະກັນຊຸກຍູ້ການຂະຫຍາຍຕົວເສດຖະກິດ ແລະ ຂະແໜງການຜະລິດ ແລະ ບໍລິການທີ່ເປັນບຸລິມະສິດ, ສືບຕໍ່ຄົ້ນຄວ້າ ແລະ ປັບປຸງບັນດານິຕິກຳ ແລະ ນິຕິກຳລຸ່ມກົດໝາຍທີ່ເປັນພື້ນຖານໃນການດຶງດູດການລົງທຶນທີ່ມີຄຸນນະພາບ, ຂະຫຍາຍຖານລາຍຮັບ, ສ້າງຖານລາຍຮັບໃໝ່, ຄຸ້ມຄອງດ້ານລາຍຈ່າຍຕາມທິດປະຢັດ ແລະ ມີປະສິດທິຜົນສູງ, ເພີ່ມທະວີການປະຕິຮູບ ແລະ ປັບປຸງກົນຈັກລັດໃຫ້ເຂັ້ມແຂງ ແລະ ຕາມທິດກະທັດຮັດ, ສືບຕໍ່ຫັນຫົວໜ່ວຍລັດຄຸ້ມຄອງຕົນເອງໃຫ້ຫຼາຍຂຶ້ນ ແລະ ມອບສິດອຳນາດການຄຸ້ມຄອງລົງສູ່ທ້ອງຖິ່ນໃຫ້ຫຼາຍຂຶ້ນ, ໄປຄຽງຄູ່ກັບການປັບປຸງຄວາມອາດສາມາດໃນການຄຸ້ມຄອງວຽກງານຂອງທ້ອງຖິ່ນໃຫ້ເຂັ້ມແຂງ, ເລັ່ງການຫັນເປັນທັນສະໄໝໃນກົນຈັກບໍລິຫານລັດ ແລະ ສືບຕໍ່ປັບປຸງຫຼຸດຜ່ອນຂອດຂັ້ນ, ຂັ້ນຕອນທີ່ເປັນອຸປະສັກຕໍ່ການລົງທຶນ ແລະ ການດຳເນີນທຸລະກິດ. ກຳລັງປ້ອງກັນຊາດປ້ອງກັນຄວາມສະຫງົບ ຊ້ອມເດີນສວນສະໜາມສະຫຼອງວັນຊາດ. ພິທີສະແດງທົດລອງການສວນສະໜາມສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ປະສານກ້ອນກຳລັງ ປກຊ ປກສ ຄັ້ງທີ 3 ໄດ້ຈັດຂຶ້ນໃນວັນທີ 12 ພະຈິກ ທີ່ສະໜາມຫຼວງ ໂດຍມີສະຫາຍ ບຸນທອງ ຈິດມະນີ ກຳມະການກົມການເມືອງສູນກາງພັກ, ຜູ້ປະຈຳການຄະນະເລຂາທິການສູນກາງພັກ, ຮອງປະທານປະເທດ, ສະຫາຍ ພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ຜູ້ຊີ້ນຳວຽກງານ ປກຊ ປກສ ຂັ້ນສູນກາງ, ບັນດາລັດຖະມົນຕີ, ຮອງລັດຖະມົນຕີ, ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ ເພື່ອຮັບປະກັນໃຫ້ການຈັດຕັ້ງປະຕິບັດວຽກງານການກະກຽມດ້ານເນື້ອໃນ, ກຳລັງພົນເຂົ້າຮ່ວມ, ເຄື່ອງອຸປະກອນການປະກອບ, ວິທີການ, ວາລະດຳເນີນການຈັດຕັ້ງໂຮມຊຸມນຸມ ແລະ ການຈັດຕັ້ງຫັດແອບສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ໃຫ້ເປັນເອກະພາບ, ມີເນື້ອໃນ, ມີຄວາມໝາຍເລິກເຊິ່ງ ແລະ ສົມກຽດ. ກົມໃຫຍ່ເສນາທິການກອງທັບ ໃນນາມຄະນະຊີ້ນຳກ້ອນສວນສະໜາມ ໄດ້ປະສານສົມທົບກັບບັນດາອົງການ, ກະຊວງປ້ອງກັນຄວາມສະຫງົບ, ກົມກ້ອນກຳລັງຫຼວງ ແລະ ກຳລັງທ້ອງຖິ່ນ ສ້າງແຜນການຈັດຕັ້ງສະແດງທົດລອງການສວນສະໜາມ ສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຄົບຮອບ 50 ປີ ປະສານກ້ອນກຳລັງ ປກຊ ປກສ ຄັ້ງທີ 3 ເພື່ອລະນຶກເຖິງວັນສຳຄັນທາງປະຫວັດສາດຂອງຊາດ, ເອກອ້າງຜົນງານໃນການສ້າງສາ ແລະ ພັດທະນາປະເທດຊາດຕະຫຼອດໄລຍະ 50 ປີ ຕໍ່ແຂກພາຍໃນ ແລະ ຕ່າງປະເທດ, ພ້ອມທັງຖືເອົາໂອກາດນີ້ເຕົ້າໂຮມຄວາມສາມັກຄີປອງດອງຊາດຂອງປະຊາຊົນລາວບັນດາເຜົ່າໃນທົ່ວປະເທດ, ໂດຍພາຍໃຕ້ການນຳພາຂອງພັກປະຊາຊົນປະຕິວັດລາວ ໃຫ້ເປັນປຶກແຜ່ນ ສືບຕໍ່ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ຕາມທິດຊີ້ນຳຂອງພັກວາງອອກ ໃຫ້ບັນລຸຕາມຈຸດປະສົງຄາດໝາຍ. ຫຼັງຈາກສຳເລັດການສະແດງ, ບັນດາການນຳໄດ້ສະແດງຄວາມຊົມເຊີຍເຖິງຄວາມອົດທົນພະຍາຍາມຂອງທຸກສະຫາຍ ທີ່ພະຍາຍາມປັບປຸງບ່ອນທີ່ຍັງຄົງຄ້າງ, ພ້ອມທັງເນັ້ນໜັກໃຫ້ບັນດາຄະນະຮັບຜິດຊອບແຕ່ລະກ້ອນກຳລັງ ສືບຕໍ່ເອົາໃຈໃສ່ຫຼາຍຢ່າງ, ໂດຍສະເພາະແມ່ນຈັງຫວະທ່າທີຕ່າງໆ, ໄລຍະຫ່າງແຕ່ລະກ້ອນ, ລະດັບການຍົກແຂນຂາຕ້ອງສູງຕ່ຳສະເໝີກັນ, ສຽງເສບ, ກັບສຽງພາກຕ້ອງໃຫ້ເຂົ້າກັນ, ກຳນົດຈຸດແຕ່ລະໜ້າວຽກໃຫ້ລະອຽດ ແລະ ຊັດເຈນ ເພື່ອໃຫ້ມີຄວາມເປັນເອກະພາບ, ງົດງາມ, ພ້ອມທັງຮັບປະກັນບໍ່ໃຫ້ມີຄວາມຜິດພາດ, ສາມາດສະແດງອອກມາໄດ້ສົມບູນທີ່ສຸດໃນມື້ສະເຫຼີມສະຫຼອງແທ້. ກອງປະຊຸມບໍລິຫານງານພັກຄັ້ງທີ 3 ສະໄໝທີ 5 ສານປະຊາຊົນສູງສຸດ. ກອງປະຊຸມຄົບຄະນະບໍລິຫານງານພັກຄັ້ງທີ 3 ສະໄໝທີ 5 ຂອງອົງຄະນະພັກສານປະຊາຊົນສູງສຸດ ໄດ້ຈັດຂຶ້ນໃນວັນທີ 11 ພະຈິກທີ່ຜ່ານມາ, ພາຍໃຕ້ການເປັນປະທານຂອງສະຫາຍ ນາງ ວຽງທອງ ສີພັນດອນ ຄະນະເລຂາທິການສູນກາງພັກ, ເລຂາຄະນະບໍລິຫານງານພັກ, ປະທານສານປະຊາຊົນສູງສຸດ, ເຊິ່ງມີຄະນະປະຈຳພັກ ແລະ ຄະນະພັກເຂົ້າຮ່ວມ. ກອງປະຊຸມຄັ້ງນີ້ໄດ້ພ້ອມກັນຮັບຟັງ ແລະ ຄົ້ນຄວ້າປະກອບຄຳຄິດຄຳເຫັນຕໍ່ບັນດາເນື້ອໃນເອກະສານສຳຄັນ ເຊັ່ນ ຜ່ານບົດສຳຫຼວດຂອງສະຫາຍເລຂາຄະນະບໍລິຫານງານສານປະຊາຊົນສູງສຸດ ແລະ ປະກອບຄຳເຫັນໃຫ້ບັນດາສະຫາຍຄະນະບໍລິຫານງານສູນກາງພັກສະໄໝທີ 11. ດັ່ງນັ້ນ, ປະທານກອງປະຊຸມຈຶ່ງໄດ້ຮຽກຮ້ອງມາຍັງບັນດາສະຫາຍທີ່ເຂົ້າຮ່ວມກອງປະຊຸມທຸກສະຫາຍ ຈົ່ງພ້ອມກັນເຊີດຊູຄວາມຮັບຜິດຊອບຂອງຕົນໃຫ້ສູງ, ສຸມໃສ່ສະຕິປັນຍາຄົ້ນຄວ້າ, ປະກອບຄຳຄິດເຫັນຢ່າງເລິກເຊິ່ງ ເພື່ອເຮັດໃຫ້ບົດສຳຫຼວດ ແລະ ການປະກອບຄຳເຫັນໃຫ້ບັນດາສະຫາຍຄະນະບໍລິຫານງານສູນກາງພັກ ມີເນື້ອໃນຄົບຖ້ວນ, ສົມບູນ ເພື່ອເສີມຂະຫຍາຍປະຊາທິປະໄຕຢ່າງເຕັມສ່ວນ, ກ້າວໄປເຖິງຄວາມເປັນເອກະພາບຕໍ່ບັນຫາຕ່າງໆທີ່ຍົກຂຶ້ນ, ເຮັດໃຫ້ກອງປະຊຸມຄັ້ງນີ້ໄດ້ຮັບໝາກຜົນຢ່າງຈົບງາມ. ເມືອງສັງທອງຈັດພິທີສັກຢາກັນພະຍາດສັດແຫ່ງຊາດ. ຫ້ອງການກະສິກຳ ແລະ ສິ່ງແວດລ້ອມ ສົມທົບກັບອົງການປົກຄອງເມືອງສັງທອງ ນະຄອນຫຼວງວຽງຈັນ ຈັດພິທີສັກຢາກັນພະຍາດສັດແຫ່ງຊາດ ໃນວັນທີ 11 ພະຈິກ 2025 ຢູ່ທີ່ບ້ານປາກແທບ ເມືອງສັງທອງ ນະຄອນຫຼວງວຽງຈັນ, ໂດຍເປັນກຽດເຂົ້າຮ່ວມຂອງທ່ານ ຄຳສວຍ ອຸ່ນດາລາ ເລຂາພັກເມືອງສັງທອງ, ທ່ານ ສັງວອນ ພິມມະສອນ ປະທານຄະນະກຳມະການປົກຄອງເມືອງສັງທອງ. ໃນນັ້ນມີບັນດາຕາງໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ຫ້ອງການອ້ອມຂ້າງເມືອງ, ພາກສ່ວນບໍລິສັດ, ນັກທຸລະກິດ, ອົງການປົກຄອງບ້ານ ພ້ອມດ້ວຍພໍ່ແມ່ປະຊາຊົນພາຍໃນບ້ານອ້ອມຂ້າງເຂົ້າຮ່ວມ. ໃນພິທີ, ທ່ານ ສົມເດດ ບຸກຜາຄຳ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສັງທອງ ໄດ້ລາຍງານການຈັດຕັ້ງປະຕິບັດວຽກງານສັກຢາປ້ອງກັນພະຍາດສັດແຫ່ງຊາດ ໃນວັນທີ 11 ພະຈິກຂອງທຸກໆປີ, ເຊິ່ງໄດ້ກຳນົດໄວ້ໃນກົດໝາຍວ່າດ້ວຍການລ້ຽງສັດ ແລະ ການສັດຕະວະແພດ ນັບຕັ້ງແຕ່ປີ 2008 ເປັນຕົ້ນມາ, ເມືອງສັງທອງໄດ້ພ້ອມກັນເປີດຂະບວນການສັກຢາກັນພະຍາດສັດແຫ່ງຊາດຂຶ້ນທຸກໆປີ, ພ້ອມທັງຊຸກຍູ້ຕິດຕາມຂະແໜງການສັດຕະວະແພດ, ຜູ້ປະກອບການທີ່ກ່ຽວຂ້ອງ, ບັນດາຟາມລ້ຽງສັດໃຫ້ເອົາໃຈໃສ່ໃນການຈັດຕັ້ງປະຕິບັດການສັກຢາປ້ອງກັນພະຍາດສັດຕາມລະດູການຢ່າງແຂງແຮງ, ເປັນຕົ້ນໃນປີ 2024 ທີ່ຜ່ານມາ, ໜ່ວຍງານລ້ຽງສັດ ແລະ ການປະມົງ ໄດ້ສົມທົບກັບບັນດາບ້ານໃນທົ່ວເມືອງ ເຄື່ອນໄຫວສັກຢາປ້ອງກັນພະຍາດສັດໄດ້ 50.7 ສ່ວນຮ້ອຍຂອງຝູງສັດ, ແຕ່ຍັງບໍ່ສາມາດບັນລຸໄດ້ຕາມຄາດໝາຍທີ່ວາງໄວ້ຄື 80 ສ່ວນຮ້ອຍຂອງຈຳນວນຝູງສັດ. ໂອກາດດັ່ງກ່າວ, ທ່ານ ສັງວອນ ພິມມະສອນ ປະທານຄະນະກຳມະການອົງການປົກຄອງເມືອງສັງທອງ ຍັງໄດ້ຮຽກຮ້ອງໃຫ້ຜູ້ປະກອບການ, ພໍ່ແມ່ປະຊາຊົນ, ຜູ້ທີ່ຖືອາຊີບສຳຮອງໃນການລ້ຽງສັດຢູ່ພາຍໃນເມືອງສັງທອງ ຕ້ອງໄດ້ເອົາໃຈໃສ່ເປັນເຈົ້າການ, ຮ່ວມກັນຖືເອົາວຽກງານການສັກຢາວັກຊີນປ້ອງກັນພະຍາດໃຫ້ເປັນຂະບວນການຢ່າງກວ້າງຂວາງໃນທຸກໆປີ ໃຫ້ໄດ້ຕາມແຜນການທີ່ວາງໄວ້ ຢ່າງຕ່ຳບໍ່ໃຫ້ຫຼຸດ 70 ສ່ວນຮ້ອຍຂຶ້ນໄປ. ຕໍ່ໄປເຊີນທ່ານຮັບຟັງຂ່າວຕ່າງປະເທດ. ຍອດຈຳໜ່າຍລົດພະລັງງານໃໝ່ຂອງຈີນໃນເດືອນຕຸລາບັນລຸຫຼາຍກວ່າ 50 ສ່ວນຮ້ອຍ. ຕົວເລກສະຖິຕິລ່າສຸດທີ່ເປີດເຜີຍໂດຍສະມາຄົມອຸດສາຫະກຳລົດຍົນຈີນ ສະແດງໃຫ້ເຫັນວ່າ ລະຫວ່າງເດືອນມັງກອນຫາເດືອນຕຸລາປີນີ້, ຍອດການຈຳໜ່າຍລົດ ພະລັງງານໃໝ່ຂອງຈີນສືບຕໍ່ເພີ່ມຂຶ້ນຫຼາຍ. ໃນນັ້ນ, ສະເພາະຍອດການຈຳໜ່າຍລົດພະລັງງານໃໝ່ໃນເດືອນຕຸລາຜ່ານມານີ້ ບັນລຸຫຼາຍກວ່າ 50% ຂອງຍອດການຈຳໜ່າຍລົດຍົນໃໝ່ທັງໝົດເປັນຄັ້ງທຳອິດ. ລັດຖະບານຍີ່ປຸ່ນກຳລັງກະກຽມສ້າງຕັ້ງຫ້ອງການຍຸດທະສາດແຫ່ງໃໝ່ ເຊິ່ງນຳພາໂດຍນາຍົກລັດຖະມົນຕີຍີ່ປຸ່ນ ເພື່ອສົ່ງເສີມການຟື້ນຟູເສດຖະກິດໃນພາກພື້ນ, ໂດຍຫ້ອງການນີ້ຈະກຳນົດມາດຕະການທີ່ເປັນຮູບປະທຳ ເພື່ອດຶງດູດການລົງທຶນ, ສະໜັບສະໜູນກຸ່ມອຸດສາຫະກຳ ແລະ ຊຸກຍູ້ການຍົກຍ້າຍປະຊາກອນໄປສູ່ພື້ນທີ່ທ້ອງຖິ່ນ. ໂຄງການຕ່າງໆຂອງລັດຖະບານໄດ້ດຶງດູດບັນດາຜູ້ຜະລິດໄປຍັງແຂວງຄຸໂມໂຕະ ແລະ ຮອດໄກໂດ, ເຊິ່ງສ້າງຜົນປະໂຫຍດທາງດ້ານເສດຖະກິດທີ່ສຳຄັນ. ນອກຈາກນັ້ນ, ລັດຖະບານຍີ່ປຸ່ນຍັງມີຈຸດປະສົງເພື່ອປະສານງານການສົນທະນາຢູ່ຫ້ອງການໃໝ່ ດ້ວຍຍຸດທະສາດການເຕີບໂຕແຫ່ງຊາດສະບັບໃໝ່, ເຊິ່ງຄາດວ່າຈະສຳເລັດໃນລະດູຮ້ອນປີໜ້າ, ເພື່ອໃຫ້ຄວາມພະຍາຍາມໃນການຟື້ນຟູພາກພື້ນ ສອດຄ່ອງກັບການຈັດສັນງົບປະມານໃນອະນາຄົດ ແລະ ຜົນປະໂຫຍດທາງພາສີທີ່ເປັນໄປໄດ້. ຂ່າວພະຍາກອນອາກາດ. ພະຍາກອນອາກາດປະຈຳວັນທີ 13 ພະຈິກ 2025. ຄວາມກົດດັນສູງຂອງອາກາດເຢັນທີ່ປະເທດຈີນ ຍັງຈະແຜ່ລົງມາປົກຄຸມຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງປານກາງຫາແຮງ, ສົມທົບກັບກະແສລົມຕາເວັນອອກສຽງເໜືອພັດປົກຄຸມ, ເຊິ່ງຈະເຮັດໃຫ້ອາກາດເຢັນຢູ່ທົ່ວໄປ ແລະ ອາກາດຈະໜາວຢູ່ແຂວງພາກເໜືອ, ແຂວງໄຊສົມບູນ ແລະ ເຂດພູພຽງບໍລະເວນ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມຈະມີລົມພັດແຮງຢູ່ບາງທ້ອງຖິ່ນໃນແຕ່ລະພາກ. ພະຍາກອນອາກາດແຕ່ເວລາ 7 ໂມງຂອງວັນທີ 13 ຫາເວລາ 7 ໂມງຂອງວັນທີ 14 ພະຈິກ 2025. ພາກເໜືອດ້ານຕາເວັນອອກ, ແຂວງຜົ້ງສາລີ, ຫົວພັນ, ຊຽງຂວາງ, ອາກາດເຢັນຫາໜາວເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 40% ຂອງພາກ, ອຸນຫະພູມໃນລະຫວ່າງ 16 ຫາ 26 ອົງສາ. ພາກເໜືອດ້ານຕາເວັນຕົກ, ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ, ໄຊຍະບູລີ, ອາກາດເຢັນໃນຕອນເຊົ້າ ແລະ ຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 40% ຂອງພາກ, ອຸນຫະພູມໃນລະຫວ່າງ 17 ຫາ 29 ອົງສາ. ນະຄອນຫຼວງວຽງຈັນ, ອາກາດເຢັນໃນຕອນເຊົ້າ ແລະ ຈະມີລົມພັດແຮງຢູ່ບາງບໍລິເວນ, ອຸນຫະພູມໃນລະຫວ່າງ 24 ຫາ 28 ອົງສາ. ພາກກາງ, ອາກາດເຢັນໃນຕອນເຊົ້າ ແລະ ຍັງຈະມີຝົນຕົກໃນລະດັບຄ່ອຍຢູ່ບາງທ້ອງຖິ່ນ, ພ້ອມມີລົມພັດແຮງຢູ່ທົ່ວໄປ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20% ຂອງພາກ, ອຸນຫະພູມໃນລະຫວ່າງ 19 ຫາ 30 ອົງສາ. ແຂວງໄຊສົມບູນ, ອາກາດເຢັນ, ພ້ອມມີໝອກບາງປົກຄຸມຢູ່ທົ່ວໄປ ແລະ ຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດ ຫຼື ເນື້ອທີ່ການປົກຫຸ້ມຂອງຝົນເທົ່າກັບ 20% ຂອງພາກ, ອຸນຫະພູມໃນລະຫວ່າງ 15 ຫາ 28 ອົງສາ. ພາກໃຕ້ຍັງຈະມີຝົນຕົກໃນລະດັບຄ່ອຍ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 35% ຂອງພາກ, ອຸນຫະພູມໃນລະຫວ່າງ 17 ຫາ 31 ອົງສາ. ສຳລັບເຂດພູພຽງບໍລະເວນ, ອາກາດເຢັນ ແລະ ຈະມີຝົນຕົກໃນລະດັບຄ່ອຍເປັນບາງໂອກາດ, ພ້ອມມີລົມພັດແຮງຢູ່ບາງບໍລິເວນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 30% ຂອງພາກ, ອຸນຫະພູມຢູ່ໃນລະຫວ່າງ 14 ຫາ 24 ອົງສາ. ທ່ານຜູ້ຟັງທີ່ເຄົາລົບ, ລາຍການຂ່າວນະຄອນຫຼວງວຽງຈັນສຳລັບພາກນີ້ໄດ້ສິ້ນສຸດລົງພຽງເທົ່ານີ້. ແສງຄຳ ຈັນທະວົງ ອ່ານ. ສະບາຍດີ.